ກະຊວງການເງິນສາມາດເກັບກູ້ເງິນໄດ້ 12 ຕື້ກວ່າກີບ, 200,000 ກວ່າໂດລາ ແລະ 24 ລ້ານບາດ ຈາກການສໍ້ລາດບັງຫຼວງ. ຂ່າວຈາກກະຊວງການເງິນລາຍງານໃນວັນທີ 18 ມີນາ 2025. ກົມກວດກາລັດ ກະຊວງການເງິນ ໄດ້ເປີດກອງປະຊຸມວຽກງານກວດກາປະຈຳປີ 2024 ແລະ ທິດທາງແຜນການປີ 2025 ຂອງຄະນະກວດກາພັກກະຊວງການເງິນ ໂດຍການເປັນປະທານຂອງສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການເງິນ, ມີສະຫາຍ ອຸບັນ ສຸພິດາ ກຳມະການພັກກະຊວງ, ຮອງປະທານກວດກາພັກ, ເລຂາໜ່ວຍພັກຮາກຖານກົມກວດກາລັດ, ມີຕາງໜ້າຈາກອົງການກວດກາແຫ່ງລັດ, ບັນດາເລຂາ, ຮອງເລຂາ, ຄະນະພັກຮາກຖານ, ໜ່ວຍພັກຮາກຖານ, ຄະນະກວດກາກະຊວງ, ຜູ້ຮັບຜິດຊອບວຽກງານກວດກາຢູ່ບັນດາຮາກຖານພັກ ແລະ ພະນັກງານກວດກາເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ອຸບັນ ສຸພິດາ ໄດ້ກ່າວເປີດກອງປະຊຸມ ແລະ ຜ່ານບົດສະຫຼຸບວຽກງານກວດກາ ເພື່ອຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານກວດກາໃນໄລຍະຜ່ານມາ ແລະ ນຳເອົາຜົນສຳເລັດດັ່ງກ່າວມາເປັນບ່ອນອີງ ໃນການຈັດຕັ້ງປະຕິບັດໃນຕໍ່ໜ້າໃຫ້ມີປະສິດທິພາບ ແລະ ໄດ້ຮັບຜົນສຳເລັດໃຫຍ່ກວ່າເກົ່າ. ໃນບົດສະຫຼຸບ, ສະຫາຍໄດ້ໃຫ້ເຫັນຫຼາຍວຽກງານທີ່ໄດ້ຈັດຕັ້ງປະຕິບັດຜ່ານມາ. ວຽກງານທີ່ພົ້ນເດັ່ນແມ່ນວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໄດ້ລົງຕິດຕາມຊຸກຍູ້ວຽກງານສະກັດກັ້ນ, ຕ້ານການສໍ້ລາດບັງຫຼວງຢູ່ບັນດາທ້ອງຖິ່ນ ແລະ ດ່ານພາສີສາກົນໃນຂອບເຂດທົ່ວປະເທດ, ເຊິ່ງຍັງພົບເຫັນການລະເມີດບັນດານິຕິກຳທີ່ກ່ຽວຂ້ອງຂອງຂະແໜງການ, ເປັນຕົ້ນແມ່ນ ການນຳເຂົ້າສິນຄ້າໃນລະບົບຄ້ຳປະກັນທີ່ຍັງຄ້າງສະສາງ, ເຊິ່ງສ່ວນຫຼາຍແມ່ນບັນດາຂະແໜງການທີ່ມີການອະນຸຍາດນຳເຂົ້າແລ້ວບໍ່ມາສະສາງ. ຄຽງຄູ່ກັນນັ້ນ, ກໍໄດ້ດຳເນີນການແຈ້ງຊັບສິນລາຍຮັບພະນັກງານລັດຖະກອນທີ່ໄດ້ຮັບການເລື່ອນຕຳແໜ່ງ ແລະ ຍົກຍ້າຍໄປຮັບໜ້າທີ່ໃໝ່ ທີ່ກະຊວງການເງິນຄຸ້ມຄອງ ແລະ ຍັງໄດ້ເຂົ້າເປັນຄະນະສືບສວນສອບສວນຮ່ວມກັບອົງການກວດກາແຫ່ງລັດ ໃນການລົງເກັບກຳຂໍ້ມູນ, ກວດກາ ແລະ ຕິດຕາມການດຳເນີນຄະດີ, ສາມາດຍຶດຊັບສິນ ແລະ ອາຍັດເງິນໃນບັນຊີທີ່ມີສ່ວນກ່ຽວຂ້ອງ 50 ບັນຊີ ເພື່ອດຳເນີນການສືບສວນຂະຫຍາຍຜົນຫາຄວາມເຊື່ອມໂຍງກັບຜູ້ຖືກຫາ ແລະ ສາມາດເກັບກູ້ເງິນທີ່ຕົກເຫ່ຍເສຍຫາຍຄືນໃຫ້ແກ່ລັດ ໄດ້ເປັນເງິນກີບຈຳນວນ 12 ຕື້ກວ່າກີບ, ເງິນໂດລາຈຳນວນ 265,919 ໂດລາ ແລະ ເງິນບາດຈຳນວນ 24,889,060 ບາດ. ໂອກາດດັ່ງກ່າວ, ສະຫາຍ ສັນຕິພາບ ພົມວິຫານ ຍັງໄດ້ມີຄຳເຫັນຕໍ່ກອງປະຊຸມ ໂດຍໄດ້ເນັ້ນໃຫ້ເອົາໃຈໃສ່ຊີ້ນຳວຽກງານກວດກາຢ່າງເຂັ້ມງວດ, ສາມາດຊອກເຫັນປາກົດການທີ່ລະເມີດກົດໝາຍຢູ່ກົງຈັກຂອງພັກລັດ, ຄະນະພັກ, ຄະນະນຳແຕ່ລະຂັ້ນ, ຕ້ອງກະຕຸກຊຸກຍູ້ໃນວຽກງານຕິດຕາມ, ກວດກາຢ່າງເດັດຂາດ, ແຂງແຮງ ແລະ ເປັນລະບົບຕໍ່ເນື່ອງ, ເປັນຕົ້ນ ກວດກາການປະຕິບັດລະບຽບຂອງພັກ, ມະຕິຄຳສັ່ງ, ຂໍ້ຕົກລົງ, ກົດໝາຍຂອງລັດ, ຖືສຳຄັນບຸລິມະສິດຕໍ່ການສະກັດກັ້ນຕ້ານການສໍ້ລາດບັງຫຼວງ ໃນກົງຈັກການຈັດຕັ້ງ, ໃນຖັນແຖວສະມາຊິກພັກ, ພະນັກງານ, ການແກ້ໄຂປາກົດການຫຍໍ້ທໍ້ ຖືເປັນຄວາມຮັບຜິດຊອບໂດຍກົງຂອງຄະນະພັກ. ພ້ອມນັ້ນ, ສະມາຊິກພັກ, ພະນັກງານ ຕ້ອງໄດ້ເພີ່ມທະວີເອົາໃຈໃສ່ຕື່ມກ່ຽວກັບການເຄື່ອນໄຫວວຽກງານກວດກາ, ໂດຍສະເພາະການກວດກາການຄຸ້ມຄອງລາຍຮັບ ແລະ ການຄຸ້ມຄອງລາຍຈ່າຍ ແລະ ຄະນະພັກທຸກຂັ້ນ ຕ້ອງໄດ້ເພີ່ມທະວີການນຳພາຊີ້ນຳ, ເອົາໃຈໃສ່ຕໍ່ການຕິດຕາມກວດກາການປະຕິບັດກົດລະບຽບຂອງພັກ, ການຄຸ້ມຄອງການບໍລິຫານລັດ, ສຸມໃສ່ການເຄື່ອນໄຫວຕີທອຍການສວຍໃຊ້ໜ້າທີ່ເພື່ອຫາຜົນປະໂຫຍດສ່ວນຕົວ, ປັບປຸງກົງຈັກການຈັດຕັ້ງຄະນະກວດກາແຕ່ລະຂັ້ນໃຫ້ມີຄວາມໜັກແໜ້ນ, ເຂັ້ມແຂງ ແລະ ເອົາໃຈໃສ່ຈັດຕັ້ງປະຕິບັດ ແລະ ຜັນຂະຫຍາຍເປັນແຜນວຽກ, ແຜນງານລະອຽດຕາມການເຄື່ອນໄຫວວຽກງານກວດກາປົກກະຕິປະຈຳປີ 2025 ທີ່ຄະນະນຳກະຊວງໄດ້ຮັບຮອງ ແລະ ແຜນດຳເນີນງານກວດກາຮອບດ້ານຂອງຄະນະກວດກາພັກກະຊວງການເງິນປະຈຳປີ 2025. ດິນງາມບ້ານນາໄຫ ໃກ້ຕະຫຼາດດົງຄຳຊ້າງ, ຫ່າງຈາກທາງໃຫຍ່ປະມານ 100 ແມັດ, ມີທາງປູຢາງຜ່ານກາງ ກວ້າງ 6 ແມັດ, ຜ່ອນ 12 ເດືອນບໍ່ມີດອກເບ້ຍ ແລະ ສາມາດຜ່ອນໄລຍະຍາວເຖິງ 15 ປີ. ພິເສດ, ໄລຍະນີ້ທາງບໍລິສັດມີຂອງແຖມຫຼາຍຢ່າງ ເຊັ່ນ ກົງເຕີນ້ຳ, ກົງເຕີໄຟຟ້າ, ເສົາຮົ້ວດິນຈີ່, ປຸກສ້າງໄດ້ເລີຍ. ຈ່າຍຄົບ ມີໃບຕາດິນຂອບທອງໃຫ້ພ້ອມ. ໂທເລີຍ 020 5992 6995, 020 5504 3399, 020 9563 4364.